າວ ສະບາຍດີພີ່ນ້ອງ FC ແຟນຄລັບເນາະ. ຕອນນີ້ຢູ່ເຮືອນຫຼັກຕ່າງໄວ ບັນຍາກາດຍາມແລງເນາະ. ຜົວ 63 ປີ ເມຍ 23 ປີ ແລະ 23 ປີເນາະ. ກຳລັງເຊີງກັນຢູ່ພີ່ນ້ອງ. ແມ່ຜູ້ເຖົ້າຊິລົງມາຢູ່ພີ່ນ້ອງເນາະ. ຈົນທີ່ສຸດໃນໝູ່ບ້ານຊົນເຜົ່າຕະໂອຍເນາະ. ນີ້ລົງມາແລ້ວ. ມາມື້ນັ້ນຄືບໍ່ເຫັນເຈົ້າ? ໂອ້ ເມຍກໍຮູ້ແຕ່ງກິນຢູ່ເດ້ເນາະ ເມຍເນາະ. ອາບນ້ຳແລ້ວບໍ່ເຈົ້າ? ອາບແລ້ວ. ໂອ້ ແຕ່ງກິນ ຮູ້ແຕ່ງກິນໃຫ້ຜົວຢູ່ເດ້. ນຸ່ງຊຸດຫຼໍ່ໆຈັກບາດດູ. ມາມື້ນັ້ນຄືບໍ່ເຫັນເຈົ້າລະ ໄປໃສ? ເຈົ້ານະໄປໃສມື້ນັ້ນ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ນີ້ ຢືນຢູ່ນີ້ກໍໄດ້ນະ ນັ່ງນີ້ກໍໄດ້. ດີແລ້ວບໍ່ອາການເຈົ້າ? ບໍ່ດີ ຄືເກົ່າຫັ້ນແຫຼະ. ມື້ນັ້ນມາບໍ່ເຫັນເຈົ້າ. ເອົາບໍ່ ຢາຊູກຳລັງ ຂ້ອຍຊິເອົາມາໃຫ້. ຢາຊູກຳລັງ ໃຫ້ນ້ອງຊາຍເຈົ້າທຳງານກັບເມຍເຈົ້າໄດ້. ແລ້ວ ເມຍກໍໄດ້ ເມຍກໍໄປຢູ່ທີ່ເມຍກໍໄດ້. ເອົາບໍ່ ຢາຊູກຳລັງ ພວກເຮົາຕ້ອງການຢູ່ບໍ່? ນີ້ຈະສຸສີກັບຕູ້ກ້ອນພີ່ນ້ອງ. ຕູ້ກ້ອນສ່ວນຫຼາຍລາວຈະໄດ້ຢູ່ຄືນໜຶ່ງຫົກເຈັດເທື່ອ, ແຕ່ຜູ້ເຖົ້າໂສຄືນໜຶ່ງໄດ້ສູນດອກພີ່ນ້ອງ. ຈັ່ງໃດ ອາການເຈັບຂາເຈົ້າເຊົາແລ້ວນະພີ່ນ້ອງ ຜູ້ເຖົ້າເນາະ? ບໍ່ໄດ້ເຊົາເດ້ ຄືເກົ່າ. ຍັງຄືເກົ່າເນາະ. ມື້ນີ້ອາບນ້ຳຄືເກົ່າ. ນີ້ຄືອີກຄູ່ລັກຕ່າງໄວນະພີ່ນ້ອງ, ຜົວ 63 ເມຍ 23 ຫຼືວ່າ 23 ປີ, ແຕ່ວ່າເມຍກໍຄືພີ່ນ້ອງເຫັນເນາະ 50 50 50 ເປີເຊັນພີ່ນ້ອງ. ໂອ້ ໄມ່ເຕັມບາດເທົ່າໃດ. ເມຍກໍໄດ້ຊີ້ໄປທຸກທີ່. ຄັນຜູ້ເຖົ້າຢາກໄດ້ຢາປະດົງຂໍ້ນີ້ ເບິ່ງມື້ໜ້າຂ້ອຍຊິມາໃຫ້. ເພາະວ່າມື້ເຊົ້ານີ້ຂ້ອຍໄປຊື້ຢູ່ຫຼັກ 25 ບ້ານໝໍຜຸ. ຢາແບບກິນກຳລັງ ຊູກຳລັງ ຊູກຳລັງນະ ດີທັງນ້ອງຊາຍພ້ອມ. ເຮັດການບ້ານໄດ້ ໃຫ້ເມຍໄດ້ຄືນໜຶ່ງເຈັດດອກ. ແລ້ວກໍຢາດີປະດົງຂໍ້ອີກໄດ໋. ຕຸ້ຍແດ່. ຂ້ອຍຊື້ມາເຈັດຖົງ ແສນໜຶ່ງ. ຂ້ອຍໄປຊື້ຢູ່ບ້ານໝູ່ພຸ ເຈົ້າໄດ້ຂ່າວບໍ່? ຢາປະດົງຂໍ້ມັນເປັນເມັດນ້ອຍໆດຳໆເດ້ຜູ້ເຖົ້າ. ມັນເປັນເມັດນ້ອຍໆດຳໆ ອັນນັ້ນນະ ຂາວ. ຕູ້ກ້ອນກໍໄດ້ເມຍເດັກຄືກັນພີ່ນ້ອງ. ແຕ່ວ່າຕູ້ກ້ອນໄດ້ກິນຢາຊູກຳລັງເນາະ ເຮັດໃຫ້ຄືນໜຶ່ງຫົກເຈັດດອກ ເຊີງເມຍ. ແຕ່ຜູ້ເຖົ້ານີ້ເຊີງເມຍບໍ່ໄດ້ ໄດ້ສູນດອກ. ລູກຊາຍເຈົ້າໄປເກັບໝາກມ່ວງບໍ່ມື້ນີ້? ມື້ຄືນໄດ້ຈັກດອກມື້ຄືນນີ້? ເຈົ້າ ມັນບໍ່ໄດ້ນະ ເຮັດບໍ່ໄດ້ເລີຍ. ບ້າແຮງ ບ້າຮີ ພຸ້ນ ເມຍວ່າຜູ້ເຖົ້າບ້າຮີ. ມີອີ່ຫຼີບໍ່ ເມຍເຈົ້າວ່າເຈົ້າບ້າຮີ? ມັນກໍບ້າ ກໍບ້າແນວດຽວຫັ້ນເນາະ ຈັ່ງເອົາເມຍນ້ອຍເນາະ ຈັ່ງເອົາເມຍເດັກນ້ອຍເນາະຜູ້ເຖົ້າ ແມ່ນບໍ່? ມື້ໜ້າເຂົາຊິເອົາມາໃຫ້ເດີຜູ້ເຖົ້າເດີ ເອົາມາໃຫ້ ເພາະວ່າມັນເປັນຢາຊູກຳລັງ ແຕ່ວ່າມັນດີປະດົງຂໍ້ເຈົ້າເດ້ ເຈົ້າເຮັດຕຸ້ຍພ້ອມ ເຫື່ອ ຊູກຳລັງອີກ. ຂ້ອຍໄປຊື້ມາມື້ເຊົ້ານີ້ ແຕ່ວ່າຂ້ອຍບໍ່ໄດ້ມາໃຫ້ເຈົ້າ. ຂ້ອຍໄປສວນຫາກໍມານີ້ແຫຼະບໍ່? ໄປສວນຫາກໍມາ. ມື້ນັ້ນຂ້ອຍມາຫາເຈົ້າ ເຈົ້າບໍ່ຢູ່ເຮືອນ ເຈົ້າບໍ່ຢູ່ເຮືອນມື້ນັ້ນ ເຈົ້າຢູ່ເຮືອນກ່ອນ. ເຮັດຫຍັງກິນແລງລະ? ໝີ່ຂ້ອຍເອົາມາໃຫ້ເບິດເລີຍບໍ່? ໄປຕະຫຼາດ. ໝີ່ຂ້ອຍເອົາມາໃຫ້ ໝາກເຜັດແປ້ງນົວໂຕນັ້ນເບິດແລ້ວ ເອົາມາໃຫ້. ຍັງຢູ່. ປາແດກ ໝາກເຜັດ ປາແດກບໍ່ມີນະ. ແປ້ງນົວກໍເບິດແລ້ວ. ຍັງ. ເອີ ລາວເຈັບຂາພີ່ນ້ອງ ສົມພໍຫັ້ນແຫຼະ ເຈັບປະດົງຂໍ້ ຕາມພາສາຂອງຜູ້ເຖົ້າພີ່ນ້ອງ ສົມພໍຫັ້ນແຫຼະເນາະ. ເມຍຈຶ່ງບໍ່ໃຫ້ນອນນຳກາງຄືນນະ ຜູ້ເຖົ້າເປັນລັງໃສ່ບໍ່? ລູກຊາຍເຈົ້າໄປຊື້ຂອງກິນຢູ່ຕະຫຼາດບໍ່ມື້ນີ້? ແມ່ນ. ໄປຊື້ອາຫານບ້ານເຮົາແຫຼະ ຜູ້ເຖົ້າຊື້ຜັກ ຊື້ປູ ຊື້ປາແລ້ວມາໃຫ້ກິນເນາະ. ຊື້ປູຊື້ປາ ຊື້ຜັກຊື້ໝີ່ ຊື້ຫັ້ນຊື້ນີ້ກໍໄດ້ ກໍພໍໄດ້ກິນ ບັນເທົາໄປ. ເຂົ້າກິນກໍຍັງມີຢູ່ແມ່ນບໍ່? ຍັງ. ອໍ ຍັງບໍ່ຫຼາຍນະ ຍັງໜ້ອຍໜຶ່ງ. ແຕ່ລະມື້ນີ້ກໍນອນກັບເມຍຢູ່ແມ່ນບໍ່? ນອນຢູ່ນຳກັນຢູ່ຫັ້ນແຫຼະ. ນອນນຳກັນຢູ່ຫັ້ນ. ບໍ່ໄດ້ເຮັດນະ. ບໍ່ໄດ້ເຮັດ ປິ່ນຫຼັງໃສ່ກັນເລີຍ. ໂອ້ຍ ຜູ້ເຖົ້າເອີຍ ດຽວຂ້ອຍເອົາຢາຊູກຳລັງມາໃຫ້ເຈົ້າ ມີແຮງ ແຂງແຮງຄືເກົ່າ. ກິນປາແຫ້ງຫຼາຍໆ ບອກລູກເຈົ້າຊື້ປາແຫ້ງ ຊື້ຜັກ ຊື້ໝີ່ ຫຼືວ່າອາຫານແບບບ້ານໆຫັ້ນນະ ອາຫານແບບທຳມະຊາດນະຜູ້ເຖົ້າ. ອາຫານແບບທຳມະຊາດ ແບບເຂົາເຈົ້າກິນຫັ້ນແຫຼະ ແບບນັ້ນແຫຼະ. ອາຫານທຳມະຊາດ ອາຫານບ້ານໆ ອາຫານບ້ານນາແບບນີ້ນະ. ຢາກໄດ້ຢາປະດົງຄໍເນາະ ຢາຊູກຳລັງເລີຍເນາະ ເພາະວ່າຢາມັນມີປະສົມກັນ ມີຢາປະດົງຄໍ ຢາຊູກຳລັງນ້ອງຊາຍ ໃຫ້ມາຕຶກໆເມຍໄດ້ ແລ້ວກະຢາດີກະເພາະແດ່ ຢາດີຫຼາຍແນວແດ່ ດີເສັ້ນປະສາດແດ່ຢູ່ຫັ້ນ ລວມກັນຢູ່ຫັ້ນເບິດແຫຼະ ປົນກັນເບິດແຫຼະຜູ້ເຖົ້າ. ບັນຍາກາດຍາມແລງພີ່ນ້ອງ ອາການເຈົ້າຖືວ່າດີແລ້ວນະເນາະ ອາການເຈົ້າຖືວ່າດີແລ້ວ ເຈັບເນາະ. ຖືວ່າດີແລ້ວ ເຈັບຂານະ. ເຮັດຫຍັງກິນແລງຫັ້ນເມຍເຈົ້າ? ບໍ່ມີ. ຈັກໜ້ອຍມາ. ເຮັດຫຍັງກິນແລງ? ຍັງບໍ່ທັນໄດ້ຂອງກິນນະ. ຍັງບໍ່ທັນໄດ້ຂອງກິນ. ເຂົາຍັງໄປຕະຫຼາດ. ເວົ້າດັງໆດູ ເຂົາໄປຕະຫຼາດຢູ່. ລູກຊາຍ. ລູກຊາຍໄປຕະຫຼາດ. ໄປຕະຫຼາດບໍ່ ໄປໃສກໍບໍ່ຈັກ. ໄປໃສແມ່ນບໍ່? ໄປນັ້ນກໍບໍ່ບອກນະ. ເຈົ້າຄືບໍ່ໂກນໜວດເດ້ຜູ້ເຖົ້າ? ຕັ້ງຈົ່ງປະໄວ້ແບບນັ້ນບໍ່? ເອົາວ່າແນວແຖຊິມາໃຫ້ ເອົາໄວ້ແຖນົມເມຍເນາະ. ເມື່ອຍແທ້ນະ ແທ້ປົງ ແທ້ປົງ. ຈັກເດືອນຫາແຖໜຶ່ງ? ຈັກເດືອນຜູ້ເຖົ້າ? ເດືອນລະເທື່ອ. ເດືອນລະເທື່ອ. ອໍ ເດືອນລະເທື່ອ. ແທ້ເຂົາມີຕັດ ຕັດເອົາ. ຕັດ ຕັດເອົາ. ລູກສາວລູກຊາຍໄປໃສຊະ? ຈັກໄປໃສຕິ. ມື້ນັ້ນຂ້ອຍເອົາຂະໜົມໃຫ້ຄົນລະຖົງ. ດີໃຈຂະໜາດຍ່າງມາ. ຂ້ອຍເອົາຂະໜົມໃຫ້ ເອົາກະແລັມໃຫ້ ກະແລັມກໍກິນຢູ່ເຮືອນໝົດລະເບິດ ແລ້ວເອົາຂະໜົມໃຫ້ອີກ. ຂ້ອຍມື້ໜ້າຂ້ອຍຢາກກິນນັ້ນຢູ່ຕະຫຼາດ ເພິ່ນວ່າ. ໂອ້ ມື້ໜ້າຊິໄປຊື້ອັນນັ້ນໃຫ້ຢູ່ຕະຫຼາດໃຫ້ ໄປຊື້ອັນຫຍັງເກາະ ຢາກກິນໄສ້ກອກ ເພິ່ນວ່າ. ຢາກກິນໄສ້ກອກຜູ້ເຖົ້າ ໄສ້ກອກ ໃສ່ອັນນັ້ນນະ ໃສ່ໝູ. ເມື່ອກີ້ນີ້ຂ້ອຍໄປຫຼັກ 15 ມາ ຂ້ອຍກໍໄປຖ່າຍຄລິບອັນອີຫືດ. ເຈົ້າຮູ້ອີຫືດບໍ່ ຫຼັກ 15? ອີຫືດຫຼັກ 15 ໂອ້. ຂ້ອຍໄປຖ່າຍ ຂ້ອຍໄປຊ່ອຍແສນໜຶ່ງ. ຂ້ອຍຊ່ອຍເຄື່ອງນຸ່ງແດ່. ອີຫືດມັນໄດ້ລູກຜູ້ໜຶ່ງຫັ້ນເດ້. ຂ້ອຍກໍໄປຖ່າຍ ມັນຫາກໍມາເມື່ອກີ້ນີ້. ອັນນັ້ນກໍຢາກໄດ້ເສື້ອເຄື່ອງນຸ່ງຫັ້ນ ຂ້ອຍຊິໄດ້ຊອກເຄື່ອງນຸ່ງໄປໃຫ້. ອີຫືດ ອັນຜູ້ເຂົາກຸມມັນຫັ້ນນະ. ພວກຢາບ້າກຸມມັນຫັ້ນນະ. ເຈົ້າກໍຮູ້ຈັກມັນເນາະ? ບໍ່ ບໍ່ຮູ້. ບໍ່ຮູ້ຫວາ? ແຕ່ວ່າອີຫືດເຈົ້າຮູ້ເນາະ? ອັນລູກອັນທາງບໍ່? ລູກທາງບໍ່ນະ? ບໍ່. ແມ່ນບໍ່? ລູກທາງເຂົາວ່າແມ່ນລະ. ລູກທາງເຂົາຫຼິ້ນນະ ເຂົາວ່າແມ່ນບໍ່? ລູກທາງ ລູກແບບພວກຢາບ້າຫຼິ້ນ ມີລູກລະຖິ້ມເລີຍນະ. ບໍ່ຮັບຜິດຊອບເດ້. ອີຫືດຢູ່ຫຼັກ 15 ຫັ້ນ.